ສິ່ງທີ່ເຫັນຢູ່ນີ້ ຄືສິ່ງທີ່ຈະເຮັດໃຫ້ໃບໜ້າ ແລະ ຂອບຕາຂອງເຈົ້າໄຂ່, ຊຶ່ງມັນແມ່ນແມ່ຕໍ່ທີ່ມີພິດຮ້າຍແຮງນັ້ນເອງ. ເມື່ອແມ່ຕໍ່ທີ່ເກັ່ງຈາກການຫຼົບຫຼີກຈາກການໄລ່ລ່າຂອງນາຍພານມາຫຼາຍກວ່າ 1000 ຄົນແລ້ວ, ຕ້ອງມາປະເຊີນໜ້າກັບນາຍພານຜູ້ທີ່ມີປະສົບການຫຼາຍ, ນັ້ນກໍຄືອ້າຍຮິດເລີ ນັກລ່າຕໍ່ແຫ່ງລຸ່ມແມ່ນ້ຳກວາດ ແຫ່ງລັດຄາລິຟໍເນຍ ເມືອງໄຊສະຖານ. ມາຕິດຕາມ ແລະ ມາລຸ້ນໄປນຳກັນເບິ່ງວ່າ ລະຫວ່າງຕໍ່ທີ່ມີຄວາມສາມາດໃນການຫຼົບຫຼີກຈາກການໄລ່ລ່າຂອງນາຍພານມາແລ້ວກວ່າ 1000 ຄົນ ແລະ ອ້າຍຮິດເລີ ນາຍພານຜູ້ທີ່ມາກປະສົບການໃນການຂ້ອງຕໍ່ ທີ່ຄຸກຄິກຄຸກຄີ ແລະ ໂຊກໂຊນຢູ່ກັບວົງການນີ້ມາຫຼາຍກວ່າ 90 ປີ. ຫຼັງຈາກທີ່ອ້າຍຮິດເລີເພິ່ນເອົາເຫຍື່ອສຽບສະໄໝແລ້ວ, ເພິ່ນກໍບໍ່ລໍຊ້າ ນຳເອົາເຫຍື່ອນັ້ນໄປອ່ອຍແມ່ຕໍ່. ຂັ້ນຕອນນີ້ຕ້ອງໄດ້ໃຊ້ຄວາມຕັ້ງໃຈ ແລະ ຄວາມພະຍາຍາມສູງແດ່ເພິ່ນວ່າ. ຈົນເວລາຜ່ານໄປຊົ່ວໂມງໜຶ່ງກັບ 8 ນາທີແລ້ວ, ແມ່ຕໍ່ຍັງບໍ່ກິນເຫຍື່ອປານນີ້. ເອັນຂາກໍເລີ່ມຈາງ, ເອັນແຂນກໍເລີ່ມລອຍແລ້ວເພິ່ນວ່າ. ຍັດໃຫ້ບໍ່ໄດ້, ແຍ່ໃຫ້ບໍ່ໄດ້, ມັນກໍບໍ່ຍອມກິນ. ຈັກວ່າແມ່ຕໍ່ມັນເມົາຄ້າງມາແຕ່ທາງໃດຮູ້ ຈຶ່ງບໍ່ຍອມກິນເຫຍື່ອ. ຫຼັງຈາກໃຊ້ຄວາມພະຍາຍາມຢູ່ກັບແມ່ຕໍ່ໂຕນັ້ນມາດົນເຕີບ, ອ້າຍຮິດເລີກໍປ່ຽນໃຈມາຫາແມ່ຕໍ່ໂຕໃໝ່ ແລະ ກໍໄດ້ເອົາໄມ້ສຽບເຫຍື່ອອ່ອຍໃຫ້ແມ່ຕໍ່ຄືເກົ່າ. ປ້ອນໃຫ້ຍື່ນໃຫ້ບໍ່ໄດ້ກໍບໍ່ກິນ, ໂຕນີ້ກໍໄດ້. ສົງໄສຊິແມ່ນເມົາຄ້າງຄືແຕ່ກ່ອນຫັ້ນລະຕິເນາະ, ເອົາຫຍັງໃຫ້ກໍບໍ່ຢາກກິນ. ດີແຕ່ມັນບໍ່ຫາກໃສ່ໜ້າເນາະ. ມັນບໍ່ເອົາ ມັນບໍ່ກິນວ່າໄດ້ ກໍຍັງໄປຍັດໃຫ້ມັນຢູ່. ທີ່ຈິງແລ້ວ ສາເຫດທີ່ຕໍ່ບໍ່ກິນເຫຍື່ອ ບໍ່ເອົາເຫຍື່ອຫັ້ນແມ່ນ ຕໍ່ມັນອີ່ມຊີ້ນຫຼອດຄວາຍດຳເຂົາເຈົ້າຕາກໄວ້ໃກ້ໆນີ້ແລ້ວບັດນີ້. ສຸດທ້າຍອ້າຍເດວິດລາວກໍຍອມ ບໍ່ໄດ້ແດກຊ້ຳ.